ນີ້ທາງມັນເປັນທາງສາມແຍກ ສາມແຍກເມືອໜອງແຕ້ ແລ້ວກະໄປບ້ານໂນນໜູຄຳ ແລ້ວກະເມືອໂພນສູງພີ່ນ້ອງ. ໄປຫາຊິເປັນຫ້ອງການ ຫ້ອງການ ແລ້ວກະເມືອບ້ານໂພນສູງ. ໂຕນີ້ເປັນເລົ້າ ໂຕນັ້ນເປັນດອນ ດອນເຈົ້າປູ່. ແລ້ວມາເບິ່ງທຳມະຊາດ ທຳມະຊາດບ້ານນາງອຽນ. ອັນນີ້ເຮືອນຊົງເພິ່ນວ່າມາຕັ້ງແຕ່ຊົນບຸລີ ແຕ່ເພິ່ນເຮັດບໍ່ທັນແລ້ວ ເຈົ້າຂອງເພິ່ນ. ສະພາບບ້ານນອກພີ່ນ້ອງ ໃຫ້ພີ່ນ້ອງເບິ່ງ. ອັນນີ້ກໍມາ ອັນນີ້ເຮືອນມັນເປັນເຮືອນສອງຊັ້ນ ຊັ້ນເທິງອາການ ນີ້ຊັ້ນລ່າງເພິ່ນເຮັດບໍ່ທັນແລ້ວ ຊິອ້ອມຮົ້ວ ອ້ອມຮົ້ວໄວ້. ອັນນີ້ມານີ້ມັນກະອອກມາທາງນອກບ້ານ ສະຖານທີ່ນອກບ້ານ. ອັນນີ້ຄືທາງເຂົ້າບ້ານ ທາງເຂົ້າບ້ານໜອງອຽນ. ອອກໄປນອກກໍມີແຕ່ເລົ້າພີ່ນ້ອງ ເພາະວ່າເລົ້າເພິ່ນ ລືມທັນໄດ້ໃຫ້ເບິ່ງ ໃຫ້ເບິ່ງເຮືອນຫຼັງ. ໃຫ້ເບິ່ງເບິດຫຼັງພີ່ນ້ອງ. ນີ້ມາເບິ່ງຊົງເປັນເຮືອນເສົາແມ່ແດງ ເຮືອນເສົາແມ່ແດງ ເພິ່ນຕໍ່ເປັນຊັ້ນດຽວ. ຕົວນັ້ນກໍຊິເປັນຫ້ອງນ້ຳ ມານີ້ກັບດອກແຄ ນີ້ກໍ ໂອ້ ຕົ້ນຜັກກຸ້ມພີ່ນ້ອງ.